ສະບາຍດີເນາະ, ສຳລັບຄລິບນີ້ເຮົາຈະມາແນະນຳການອ່ານ ຫຼືວ່າການສະກົດໃນພາສາເກົາຫຼີ ກໍຄືກັບຄລິບກ່ອນໆເນາະ, ການປະສົມຄຳ. ຢູ່ນີ້ໃນການປະສົມຄຳ, ການອ່ານ ຫຼືວ່າການປະສົມຄຳໃນພາສາເກົາຫຼີນີ້ ກໍຄືກັບພາສາລາວເນາະ, ຄືພະຍັນຊະນະບວກສະຫຼະບວກຕົວສະກົດ. ແຕ່ພາສາລາວມັນຈະມີວັນນະຍຸດເນາະ, ອັນນີ້ຈະມີແຕ່ພະຍັນຊະນະ ສະຫຼະ ຕົວສະກົດ. ອັນນີ້ເຮົາມາເບິ່ງນຳກັນເລີຍ. ຂໍ້ໜຶ່ງ ອັນນີ້ ມີອຶມ ຈະເທົ່າກັບ ມໍແມວ, ອັນນີ້ ສະຫຼະອູ ຕົວສະກົດຈະເທົ່າກັບ ຣີອຶລ ລໍລິງ. ເວລາເຮົາອ່ານ ເຮົາຈະອ່ານ ມຸລ ແປວ່ານ້ຳ. ສອງ ມີອຶມ ມໍແມວຄືເກົ່າ ບວກສະຫຼະຫຍັງ? ສະຫຼະອູ ບວກຕົວນໍ ບາດນີ້ ຂຽນບໍ່ຖືກນີ້ ຈະເປັນສະຫຼະອູ ມຸນ ປະຕູ. ເອົານຳ ມຸນ ປະຕູ. ຕົວທີສາມ ພີອຶບ ຕົວພໍພູ ຫຼືວ່າພໍເຜິ້ງເນາະ, ອັນນີ້ສະຫຼະແອ ອັນນີ້ຕົວກໍ ເຮົາຈະອ່ານແພກກໍບໍ່ຜິດເນາະ ຢູ່ນີ້ເນາະ. ແຕ່ວ່າເຮົາ ກໍຄືວ່າແຫຼະ ພາສາເກົາຫຼີມັນຈະບໍ່ເວົ້າຕາມໂຕຄືພາສາລາວ, ມັນຈະບໍ່ອ່ານຕາມໂຕຄືພາສາລາວ, ມັນຈະເອົາສຽງເປັນໃຫຍ່ເນາະ, ຈະເອົາສຽງເປັນຫຼັກ. ຄືຈະຢູ່ນີ້ເຂົາຈະເອົາສຽງແພັກ ແພັກ ຫຼືວ່າ 100 ຮ້ອຍໃນພາສາລາວ. ທີສີ່ ນີອຶນ ເທົ່າກັບ ນໍນົກ ອັນນີ້ສະຫຼະອາ ນາ ແປວ່າຂ້ອຍ ນໍເຈົ້າ ນາຂ້ອຍ. ອັນນີ້ທີຫ້າ ທີອຶດ ສະຫຼະໂອ ທຸນ ເຮົາຈະອ່ານໂທນ ຫຼືວ່າທຸນ ທຸນ ເຮົາຈະທຸນ ແປວ່າເງິນ ທຸນ ອອບຊໍຢູ່ ບໍ່ມີເງິນ. ຂໍ້ທີຫົກ ຄີຢອກ ຄໍຄວາຍ ອັນນີ້ສະຫຼະອາ ສະຫຼະອາ ອັນນີ້ຄາ ມັນຈະວ່າຄາຕະ ແປວ່າໄປ. ທີເຈັດນີ້ ອີອຶງ ເປັນພະຍັນຊະນະ ຈະເທົ່າກັບຕົວອໍ ຖ້າເປັນຕົວສະກົດຈະເທົ່າກັບຕົວງໍ ໄປກໍບວກກັບສະຫຼະໂອ ອ່ານວ່າໂອ ແປວ່າມາ ມາຈາກລາກສັບໂອຕະ. ແປດ ສະຫຼະແອ ອັນນີ້ ສະຫຼະອາ ມັນຈະເປັນວ່າສະຫຼະອາ ເປັນຮີອຶດ ແມ່ນຮີສະຫຼະແອນະ ມາຈາກ ມັນມີ ເປັນຮີອຶດ ອັນນີ້ສະຫຼະອາ ອັນນີ້ຕົວກໍ ຕົວຊໍ ຊີອົດ ຊໍ ສະຫຼະແອ ຕົວງໍ. ເຮົາຈະອ່ານຮາກແຊງກໍບໍ່ຜິດ ແຕ່ວ່າເຮົາຈະເອົາເປັນສຽງຮັກແສັງ ແປວ່ານັກຮຽນ ໃຫ້ອ່ານວ່າຮັກແສັງ ຈະບໍ່ອ່ານວ່າຮາກແຊງ ຮາກແຊງ ໃຫ້ອ່ານວ່າຮັກແສັງ. ຂໍ້ທີເກົ້າ ສັງຄີຢອກ ກໍເທົ່າກັບ ກໍໄກ່ ສະຫຼະໂອ ອັນນີ້ຊີອົດ ຕົວສະກົດຕົວດໍ ອ່ານອອກ ເຮົາຈະອ່ານວ່າໂກດກໍໄດ້ ແຕ່ເຮົາຈະອ່ານດອກໄມ້ເປັນ ອ່ານຕາມສຽງພາສາເກົາຫຼີ ໂກດ ດອກໄມ້. ອັນນີ້ສັງຄີຢອກຄືກັນ ສະຫຼະອຶ ຫຼື ສະຫຼະອື ທີອຶດ ຈະເທົ່າກັບຕົວດໍ ຖ້າເປັນຕົວສະກົດ ອ່ານວ່າກຶດ ມາຈາກກຶດຕະ ແປວ່າຈົບແລ້ວ finish ຫຼືວ່າ end. 11 ສັງທີກຶດ ເທົ່າກັບຕົວຕໍ ອັນນີ້ກໍສະຫຼະອາ ຕົວມໍ ອ່ານວ່າຕາມກໍບໍ່ເປັນຫຍັງ ວ່າຕຳ ແປວ່າເຮືອ. ອັນນີ້ຄືກັນ ສັງທີອຶດ ສະຫຼະອາ ຣີອຶລ ເທົ່າກັບຕົວລໍ ອ່ານວ່າຕັລ ລູກສາວ ຕັລ ຕັລຈີແມ່ນ strawberry. 13 ແມ່ນສັງພີອຶບ ຕົວປໍປາ ສະຫຼະອາ ອ່ານປາກໍໄດ້. ບາດນີ້ຕົວສະກົດ ເຮົາຈະອ່ານປາງກໍບໍ່ເປັນຫຍັງ ເພາະວ່ານີ້ເປັນສະຫຼະອາເດ້ ແຕ່ວ່າເຮົາຈະອ່ານວ່າປັງ ເຂົ້າໜົມປັງ ອ່ານຕາມສຽງເປັນຫຼັກ ເປັນສ່ວນຫຼາຍໃນພາສາເກົາຫຼີ. ອັນນີ້ຂໍ້ທີ 14 ສັງພີອຶບຄືເກົ່າ ສະຫຼະອາ ຕົວສະກົດເປັນຕົວຣີອຶລ ອັນນີ້ປັລ ອ່ານປັລແລ້ວນີ້ເນາະ. ອັນນີ້ສະຫຼະໄອ ຣີອຶລ ຕົວລໍ ຣີອຶລເທົ່າກັບຕົວລໍ ອັນນີ້ສະຫຼະອິ ປັລລີ ແປວ່າໄວໆ ມາຈາກຮາກສັບ ປາຣຶຕະ ໃນພາສາເກົາຫຼີເນາະ. 15 ຊີອົດ ສັງຊີອົດ ສະຫຼະອຶ ຊຶ ແປວ່າຂຽນ ມາຈາກຮາກສັບ ຊຶຕະ. 16 ຊາບວກ ຊັງ ສີ່ອົດ ຊໍຊ້າງ ສະຫຼະອາ ຊາ ແປວ່າຖືກ ລາຄາຖືກ ມາຈາກຊາຕະ ກົງກັນຂ້າມກັບ ອັນນີ້ ຊັງ ສີ່ອົດ ຕົວຈໍ ສະຫຼະໂອ ອັນນີ້ຕົວກໍ ຈົກ ອ່ານວ່າໂຈກກໍໄດ້ ແຕ່ວ່າເອົາຕາມສຽງ ຈົກ ເບື້ອງຂວາ ໂອລື່ນຈົກ ເວັ້ນຈົກ ໂອລື່ນຈົກ ຊ້າຍຂວາ ເວັ້ນຈົກ ຈົກວ່າເບື້ອງ ເບື້ອງເນາະ ເວັ້ນຈົກ ມັນເປັນເບື້ອງ ເບື້ອງນັ້ນເບື້ອງນີ້ຊີ້ນະ ເວັ້ນຈົກ ໂອລື່ນຈົກ. 18 ຊັງ ສີ່ອົດຄືເກົ່າ ຕົວຈໍ ສະຫຼະອິ ບວກຕົວກໍ ຕົວສະກົດຕົວກໍ ຢູ່ນີ້ເຮົາຈະອ່ານວ່າຈິກຕະ ຈິກ ມາຈາກລາກສັບຈິກຕະ ແປວ່າຖ່າຍຮູບ. ອັນນີ້ແມ່ນພື້ນຖານກ່ອນຊິອ່ານພາສາເກົາຫຼີໄດ້ເນາະ. ໜຶ່ງມານີ້ຕ້ອງຮູ້ພະຍັນຊະນະກ່ອນ, ຕໍ່ມາສະຫຼະ, ຕໍ່ມາແມ່ນຕົວສະກົດ. ສາມປັດໄຈນີ້ນະສຳຄັນທີ່ສຸດໃນການອ່ານ ໃນການຮຽນພາສາເກົາຫຼີເບື້ອງຕົ້ນເນາະ. ຖ້າວ່າເຮົາບໍ່ຮູ້ຕົວນີ້ແລ້ວ ເຮົາກໍຈະບໍ່ສາມາດອ່ານໄດ້ວ່າ ຕົວນີ້ມັນເຮັດໜ້າທີ່ຫຍັງ ໜ້າທີ່ຫຍັງ ຄືຕົວນີ້ເນາະ. ມັນມີຫຼາຍໆຄຳທີ່ລົງມາ ເບິ່ງ ຖ້າເຮົາເບິ່ງ ເຮົາບໍ່ຮູ້ ແລ້ວເຮົາເບິ່ງໄປແລ້ວ ເຮົາບໍ່ຮູ້ ບໍ່ມີຄວາມຮູ້ສຶກທີ່ຈະອ່ານຕໍ່ນະ ເພາະວ່າເຮົາບໍ່ຮູ້ເດ້. ເພາະສະນັ້ນເຮົາຕ້ອງເບິ່ງພະຍັນຊະນະກ່ອນ ຈັບພະຍັນຊະນະໄດ້. ມັນກໍບໍ່ໄດ້ຫຼາຍເນາະ ພະຍັນຊະນະ 14 ໂຕ ແລ້ວກໍສະຫຼະມັນເທົ່າໃດ 21 ໂຕໜຶ່ງ ສະຫຼະດຽວກໍ 10 ໂຕ. ບາດນີ້ຕົວສະກົດກໍມີແຕ່ເຈັດໂຕໜຶ່ງ ມັນບໍ່ຄືພາສາລາວ ພາສາອັງກິດເດ້ ມັນຫຼາຍໂຕ. ສຳລັບຄລິບນີ້ ການອ່ານ ຫຼືວ່າການສະກົດພາສາເກົາຫຼີກໍເບິດພຽງເທົ່ານີ້ເນາະ.